ສະບາຍດີເນາະ, ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ນັບຖືເນາະ. ມື້ນີ້ຂ້າພະເຈົ້າຊິມາສາທິດເນາະ ກ່ຽວກັບໂຕໂປຣແກຣມບັນທຶກວິດີໂອໜ້າຈໍເນາະ. ໂຕໂປຣແກຣມນີ້ຈະເປັນໂຕໂປຣແກຣມທີ່ທາງລິຂະສິດເພິ່ນໄດ້ປ່ອຍມາໃຫ້ນຳໃຊ້ຟຣີເນາະ, ບໍ່ມີການເສຍຄ່າໃຊ້ຈ່າຍຫຍັງເນາະ. ແລະ ໂປຣແກຣມໂຕນີ້ຈະເປັນໂປຣແກຣມທີ່ມີຂະໜາດນ້ອຍ, ບໍ່ໜັກເຄື່ອງເນາະ ແລະ ການໃຊ້ງານກໍງ່າຍເນາະ. ຊຶ່ງໂຕໂປຣແກຣມໜ້າຕາຈະເປັນໂຕໂປຣແກຣມອອກແຄນ ໂຕໜ້າຕາຄືກ້ອງຖ່າຍຮູບໃນນີ້ເນາະ. ແລ້ວວິທີການຊິດາວໂຫຼດເນາະ, ຊິຈະໄປດາວໂຫຼດເນາະ ແມ່ນດາວໂຫຼດແນວໃດເນາະ? ຂ້າພະເຈົ້າໄດ້ເອົາລິງດາວໂຫຼດເນາະ, ລິງດາວໂຫຼດໂຕໂປຣແກຣມໂຕນີ້ ເອົາໄວ້ໃຕ້ລຸ່ມຄລິບຂອງຂ້າພະເຈົ້າເນາະ, ໃຫ້ທຸກທ່ານສາມາດເຂົ້າໄປດາວໂຫຼດຟຣີໄດ້ເລີຍເນາະ. ແລ້ວຫຼັງຈາກທີ່ເຮົາຕິດຕັ້ງໄດ້ ມັນໜ້າຕາຊິເປັນແນວນີ້ເນາະ, ໜ້າຕາຊິເປັນແນວນີ້ເນາະ. ແລ້ວຂ້າພະເຈົ້າຊິມາແນະນຳວິທີການດາວໂຫຼດໃຫ້ເນາະ. ກ່ອນອື່ນໃຫ້ເຂົ້າໄປທີ່ Google Chrome ຫຼືວ່າໂຕໂປຣແກຣມບຣາວເຊີອື່ນໆເນາະ, ແລ້ວເຂົ້າໄປທີ່ໃຕ້ຄລິບຂອງຂ້າພະເຈົ້ານະ ຊິມີລິງໃຫ້ເນາະ. ຫຼັງຈາກທຸກທ່ານຄລິກລິງ ແລ້ວມັນກໍຊິຂຶ້ນມາໜ້ານີ້ເນາະ, ຂຶ້ນມາໜ້ານີ້ ແລ້ວມັນຊິມີໂຕປຸ່ມດາວໂຫຼດເນາະ, ໃຫ້ທຸກທ່ານເລື່ອນລົງມາເນາະ, ຊິມີປຸ່ມດາວໂຫຼດເນາະ, ດາວໂຫຼດຢູ່ທາງລຸ່ມນີ້ ໃຫ້ທຸກທ່ານຄລິກເຂົ້າໄປເລີຍເນາະ. ແລ້ວມັນຊິມີໂຕໂປຣແກຣມອື່ນຫຼາຍໂຕເນາະ, ແຕ່ວ່າບໍ່ຕ້ອງສົນໃຈເນາະ, ໃຫ້ຄືໄປສົນໃຈໂຕທີ່ອອກແຄນເນາະ. ແລ້ວຊິມີປຸ່ມດາວໂຫຼດຢູ່ນີ້ ທາງຊ້າຍມືຢູ່ນີ້ເນາະ, ໃຫ້ທຸກທ່ານສາມາດຄລິກເຂົ້າໄປເລີຍເນາະ, ຄລິກດາວໂຫຼດເຂົ້າໄປເລີຍເນາະ. ນີ້ເນາະ ໂຕໂປຣແກຣມນີ້ຊິມີຂະໜາດນ້ອຍເນາະ, ຂະໜາດນ້ອຍ ແລະ ບໍ່ໜັກເນາະ. ການດາວໂຫຼດນີ້ກໍຈະດາວໂຫຼດໄດ້ໄວເນາະ. ແລ້ວຫຼັງຈາກທີ່ດາວໂຫຼດສຳເລັດແລ້ວ ໃຫ້ທຸກທ່ານເຂົ້າໄປທີ່ໜ້າຈໍເນາະ, ໄປໜ້າຈໍກ່ອນ ໜ້າຈໍ ແລ້ວໄປເປີດໄມຄອມພິວເຕີຂອງທ່ານຂຶ້ນມາ ແລະ ໄປທີ່ຊ່ອງດາວໂຫຼດເນາະ, ດາວໂຫຼດເນາະ. ຊຶ່ງໃນນີ້ຂ້າພະເຈົ້າກໍໄດ້ດາວໂຫຼດສອງໂຕມາແລ້ວເນາະ. ໂຕທີສອງນີ້ຈະເປັນໂຕທີ່ດາວໂຫຼດລ່າສຸດເນາະ. ແລ້ວຫຼັງຈາກນັ້ນໃຫ້ທຸກທ່ານດັບເບິນຄລິກເຂົ້າໄປເລີຍ ເພື່ອເປັນການຕິດຕັ້ງເນາະ, ຕິດຕັ້ງເນາະ. ຂຶ້ນແນວນີ້ມາແລ້ວ ໃຫ້ກົດແຍກເນາະ, ກົດແຍກ. ແລ້ວສຳລັບຂັ້ນຕອນນີ້ແມ່ນທາງໂປຣແກຣມຊິໃຫ້ເຮົາເລືອກພາສາເນາະ, ຊຶ່ງພາສານີ້ມັນຈະມີຫຼາຍພາສາເນາະ, ຈະມີແຕ່ພາສາອັງກິດເນາະ, ພາສາຝຣັ່ງບໍ, ພາສາອິຕາລຽນບໍເນາະ, ພາສາໄທກໍມີເນາະ, ພາສາຈີນ ເກົາຫຼີກໍມີ, ຍົກເວັ້ນພາສາລາວບໍ່ມີເນາະ. ພາສາລາວນີ້ເຂົາຍັງບໍ່ໄດ້ ທາງບໍລິສັດໂປຣແກຣມເພິ່ນຍັງບໍ່ໄດ້ສ້າງໃຊ້ເພື່ອເນາະ, ຈະມີແຕ່ພາສາໄທເນາະ, ພາສາໄທເນາະ. ແລ້ວຂອງຂ້າພະເຈົ້ານີ້ ຂ້າພະເຈົ້າຊິເລືອກເປັນພາສາອັງກິດເນາະ. ແລ້ວຈາກນັ້ນແລ້ວໃຫ້ຄລິກໂອເຄເນາະ, ຄລິກໂອເຄໄປເລີຍເນາະ. ແລ້ວມາທີ່ Accept ເນາະ, ກໍຄືຍອມຮັບເງື່ອນໄຂຕ່າງໆເນາະ. ຖ້າຜູ້ໃດອ່ານພາສາອັງກິດເປັນລະໃຫ້ມາອ່ານຢູ່ໃນນີ້ເດີ, ມັນຊິຂຽນຢູ່ໃນເງື່ອນໄຂຢູ່ໃນນີ້ໝົດເລີຍເນາະ. ແລ້ວຈາກນັ້ນໃຫ້ໄປກົດທີ່ Next ເນາະ. ແຕ່ວ່າຂ້າພະເຈົ້າໄດ້ຕິດຕັ້ງໂປຣແກຣມໂຕນີ້ໄວ້ໃນຄອມພິວເຕີຂອງຂ້າພະເຈົ້າແລ້ວ, ຂ້າພະເຈົ້າຊິບໍ່ຕິດຕັ້ງຕື່ມອີກເນາະ, ເພື່ອບໍ່ໃຫ້ຊ້ຳກັນເນາະ. ແລ້ວຈາກນັ້ນໃຫ້ທຸກທ່ານກົດ Next ເຂົ້າໄປເລີຍເນາະ, ມັນຊິມີ Next ສອງເທື່ອ ສາມເທື່ອນະ, Next ຢ່າງດຽວເນາະ. ແຕ່ວ່າຂ້າພະເຈົ້ານີ້ຊິບໍ່ໄດ້ຕິດຕັ້ງເນາະ. ພຽງເທົ່ານີ້ເນາະ ສຳລັບຂັ້ນຕອນການດາວໂຫຼດ ແລະ ຕິດຕັ້ງໂປຣແກຣມໂຕ ອັດໜ້າຈໍເນາະ. ຕົວໂປຣແກຣມນີ້ຈະເປັນຕົວໂປຣແກຣມທີ່ໃຊ້ງ່າຍເນາະ ແລ້ວກໍຂະໜາດບໍ່ໜັກເນາະ ສະດວກເນາະ ແລະ ເພິ່ນກໍປ່ອຍມາໃຫ້ນຳໃຊ້ຟຣີອີກເນາະ. ແລ້ວໜ້າຕາໂປຣແກຣມຊິເປັນແນວໃດເນາະ? ຂ້າພະເຈົ້າ ຫຼັງຈາກຕິດຕັ້ງໄດ້ແລ້ວ ໃຫ້ດັບເບິນຄລິກເຂົ້າໄປເນາະ ມັນຊິຂຶ້ນມາແນວນີ້ເນາະ ຕົວນີ້ເນາະ ຊິເປັນໜ້າຕາໂປຣແກຣມມັນເນາະ. ພຽງເທົ່ານີ້ເນາະ ວິທີການຕິດຕັ້ງ ຫຼືວ່າດາວໂຫຼດຕົວໂປຣແກຣມບັນທຶກໜ້າຈໍເນາະ ກໍຊິມີພຽງເທົ່ານີ້ເນາະ. ກໍຂໍຢ່າງຍິ່ງວ່າທຸກທ່ານຊິດາວໂຫຼດໄດ້ຕົວໂປຣແກຣມອັດໜ້າຈໍນີ້ເນາະ. ຖ້າທ່ານໃດເນາະ ມີຂໍ້ຂ້ອງໃຈ ຫຼືວ່າຍັງຕິດຕັ້ງບໍ່ໄດ້ ກໍສາມາດຄອມເມັນມາໃຕ້ຄລິບວິດີໂອຂອງຂ້າພະເຈົ້າໄດ້ເນາະ. ຂໍຂອບໃຈເນາະ.